ສະບາຍດີ ມານຳສະເໜີເຫັດສົ້ມໝູປ່າພີ່ນ້ອງ 2-3 ໂລ ເຮັດໄປກິນ ນີ້ເນາະ. ກ່ອນອື່ນເພິ່ນເອົາໝູມາທຳຄວາມສະອາດ ມາບັ້ງເຮັດເປັນຕາກະໂລນ້ອຍໆ ແບບນີ້ພີ່ນ້ອງ ແລ້ວກໍໄປລ້າງພີ່ນ້ອງເອີຍ ມາລ້າງສາມສີ່ນ້ຳຈົນມັນສະອາດຈົບດີແລ້ວ ຈຶ່ງມາປະສົມເຄື່ອງເນາະພີ່ນ້ອງ. ເຄື່ອງຫຼັກໆ ກະທຽມສາມຫົວເນາະ ເຂົ້າສ່ຳໜ່ວຍໄຂ່ນີ້ສອງປັ້ນ ສ່ຳໜ່ວຍໄຂ່ເດີພີ່ນ້ອງເດີ. ລ້າງນ້ຳໃຫ້ຈົນເມືອກໝົດ ແລ້ວກໍມາຕຳໃສ່ກະທຽມເລີຍ. ຜົງນົວເນັ້ນໆໆເລີຍ ສາມບ່ວງສີ່ບ່ວງກໍໄດ້ພີ່ນ້ອງ ໃສ່ຫຼາຍນົວຫຼາຍ. ເກືອໃສ່ເລີຍ ສອງບ່ວງເນັ້ນໆໂລດ. ຖືວ່າສ່ຳນີ້ລະພີ່ນ້ອງ ເຄື່ອງປຸງ ຈັກໜ່ອຍມາເບິ່ງເດີ. ນີ້ ຫຼັງຈາກໃສ່ກະທຽມໃສ່ເກືອແປ້ງນົວແລ້ວກໍຄັ້ນແລ້ວພີ່ນ້ອງ ບາດນີ້ຄັ້ນໄປເລື້ອຍໆເດີ ໃຫ້ມັນເຂົ້າເນື້ອເຂົ້າໜັງປະມານ 20-30 ນາທີພຸ້ນລະພີ່ນ້ອງ ແລ້ວຈັ່ງໄປອັດໃສ່ກະປຸກ. ເອົາ ຂໍເວລາຄັ້ນກ່ອນ ຍາວໄປປະມານ 20-30 ນາທີພີ່ນ້ອງ. ອັດເຂົ້ານີ້ແໜ້ນໆເລີຍບາດນີ້. ເອົາ ຂໍຈັດລຽງກ່ອນພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງ ສີສັນຈະເຈະຈຸເຈະ ສົ້ມໜັງໝູປ່າ. ທາງຝັ່ງ ສປປ ລາວ ເຮົາເນັ້ນກະທຽມກັບເຂົ້າພີ່ນ້ອງເອີຍ ເນັ້ນໆ ສອງສາມຄືນໄດ້ກິນກັນເຕັມແມັກເລີຍ 3 ກິໂລ. ເອົາ ຍາວກັນສ່ຳນີ້ພີ່ນ້ອງ ມື້ໜ້າພໍ້ກັນໃໝ່. ສຳລັບມື້ນີ້ສະບາຍດີ.